ສະບາຍດີນ້ອງສາວບີຊີບີລາວເບິດທຸກຄົນເດີ ສະບາຍດີປີໃໝ່ ໄດ້ເຂົ້າມາຮອດຊ່ວງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ມື້ນີ້ຊິມາຣີວິວປືນ M4 ເນາະ M4 ຂອງສະວີເດັນ ເອບິກ ຄອມພັກ M4 ເນາະ ເອບິກ ອິມພັກ ເນາະ ຕົວນີ້ນະເນາະ ບໍດີ້ເນາະ ຕົວນີ້ຈະເປັນງານງາມ ງານລະອຽດເດີ ນຳເຂົ້າຕ່າງປະເທດເນາະ ຕົວນີ້ເນາະ. ນີ້ ເບິ່ງຕັ້ງແຕ່ນ້ອຍໆເນາະ ຕັ້ງແຕ່ເກວັດລົມ ຈົນຮອດອີ່ຫຍັງຕ່າງໆ ລາຍລະອຽດເລັກໆນ້ອຍໆເນາະ ຖືວ່າງານຕົວນີ້ມາເຕັມເລີຍເນາະ. ນີ້ລະ ຕົວນີ້ຈະເປັນເລກສອງຊັ້ນເນາະ ຕົວນີ້ເດີ ຈະມີເລກເນາະ ເລກສອງອັນເນາະ ເລກຊ່ວຍເຮັດໃຫ້ລົມເຮົາສະຖຽນເນາະ. ສ່ວນລຳຈະເປັນລຳຊຸບເປີເຮວີເນາະ ຍາວ 70 ເດີ. ຕົວນີ້ຈະເປັນເບີ 3 ເດີ ຕົວນີ້ຈະເປັນຂອງເບີ 3 ເນາະ ງານຂອງເບີ 3 ເນາະ. ຕົວນີ້ສາຍສະສົມເນາະ ຫຼືວ່າສາຍກິລາຕ່າງໆເນາະ ເພາະວ່າຕົວນີ້ລາຄາຄ່ອນຂ້າງສູງເດ້ເນາະ. ຊິໄປຊື້ລ່ານົກ ສາຍລ່ານີ້ຄືຊິບໍ່ເໝາະສົມປານໃດດອກເນາະ ຕ້ອງແມ່ນຈຳພວກສາຍສະສົມເນາະ. ສ່ວນຖັງນີ້ເນາະ ເປັນຖັງຍາວ 0.7 ເນາະ ຖັງ 0.7 ລິດ ຖັງເນາະ. ບໍດີ້ຮອບຂ້າງອີ່ຫຍັງຕ່າງໆ ເກັບສຽງແມ່ນເກັບສຽງ ເປັນເກັບສຽງຂອງຄາບອນເດີ ເປັນເກັບສຽງອາແດັບເຕີເນາະ ເກັບສຽງອາແດັບເຕີຄາບອນເບົາເນາະ ເນາະ ຕາມນີ້ເລີຍ ບໍດີ້ຕ່າງໆ ຄົບຊຸດ. ເບິ່ງແຕ່ຮູບ ເບິ່ງແຕ່ກັບກໍຍັງຫຼູຫຼາເນາະ ເບິ່ງແຕ່ກັບຫຼູຫຼາ. ສ່ວນໂມ່ເປັນໂມ່ 24 ນັດເດີ ໂມ່ 24 ນັດເນາະ ນະ ໂມ່ເປັນໂມ່ 24 ນັດນະ ນະ ໃສ່ຕາມນີ້ເລີຍ ໂມ່ເຮົາກໍໃສ່ຢາຍໆໆໄປເນາະ ໂມ່ 24 ນັດ ຍິງໄດ້ສະບາຍເນາະ. ນີ້ເລີຍ ມີລູກຄ້າທ່ານໜຶ່ງເນາະ ທີ່ເພິ່ນເອົາໄປແລ້ວເນາະ ຕອນນັ້ນພະນັກງານເຮົາເນາະ ຂ້ອຍບໍ່ໄດ້ຢູ່ຮ້ານ ແລ້ວພະນັກງານເຮົາເອົາໄປເນາະ ລົມບໍ່ມີເນາະ ມີລົມ 800 ເອົາໄປຍິງ ແລ້ວກຸ້ມມັນບໍ່ໄດ້ເນາະ. ເພິ່ນບອກໃຫ້ໄປເທສໃຫ້ເພິ່ນເນາະ ເມື່ອຖ້າຂາຕັ້ງມາແລ້ວ ເຮົາຈະເຮັດຄລິບລົງໃຫ້ເນາະ ເນາະ ນີ້ເນາະ ຖ້າຂາຕັ້ງມາແລ້ວ ເຮົາຈະໄປເຮັດຄລິບຍິງໃນໄລຍະປະມານ 100 ປາຍແມັດພຸ້ນແຫຼະເນາະ ເນາະ. ຈະມີສອງເຫຼັກ ຄືຕັ້ງທີ່ເຮົາເວົ້າຫັ້ນແຫຼະເນາະ ສອງເຫຼັກນີ້ ແລ້ວກະນີ້ເນາະ ຕາມນີ້ເລີຍ ເຫຼັກຕັດລົມມີສອງອັນນະ ມືຈັບງາມ ຫຼູຫຼາເນາະ ຕາມນີ້ເລີຍ. ຈະມີສາມສີເດີ ຕອນນີ້ມີສາມບອກເນາະ ຈະມີສາມສີ ມີສີດຳນີ້ ສີສົ້ມ ແລ້ວກະສີເຫຼືອງເນາະ. ສ່ວນສີສົ້ມກັບສີເຫຼືອງຫັ້ນ ດຽວເຮົາຈະມາເຮັດວິດີໂອໜ້າເນາະ. ຕົວນີ້ຈະເປັນສີດຳລ້ວນເນາະ ດຳລ້ວນກະງາມແນວໜຶ່ງ ເທ່ ອອກແບບອີກແບບໜຶ່ງເນາະ. ສ່ວນໃຜຢາກໄດ້ 5.5 ລະແມ່ນເບີ 2 ຫັ້ນລະແມ່ນເປັນສີເຫຼືອງກັບສີສົ້ມຫັ້ນເນາະ. ດຽວເຮົາຈະເຮັດເປັນຄລິບອີກຕໍ່ໄປເນາະ. ອັນນີ້ຊິມາຣີວິວແຕ່ຕົວນີ້ກ່ອນເນາະ. ເອົາ ລູກຄ້າຄົນໃດສົນໃຈເນາະ ສົນໃຈສາມາດທັກມາທີ່ເບີນີ້ໄດ້ເລີຍເນາະ 02097548182 ເນາະ. ມື້ນີ້ວັນທີ 2 ເດືອນ 4 2025 ເນາະ. ອີກບໍ່ພໍເທົ່າໃດມື້ກະຈະເຂົ້າປີໃໝ່ລາວລະເນາະ. ຂໍໃຫ້ນ້ອງໂຊກດີປີໃໝ່ເດີ. ຂໍຂອບໃຈ.